ຽນໜັງສືຫວາ? ໂດຍແມ່. ເບິ່ງ ແມ່ເບິ່ງດູ. ໂອ້ຍ ຂຽນງາມແທ້ນີ້. ນີ້ ແມ່ກະຊ່າງເວົ້າ ລູກກະຂຽນແບບນີ້ແຫຼະ. ແມ່ວ່າພໍ່ຂອງລູກກະຈາກໄປດົນແລ້ວ ລູກກະເປັນລູກຫຼ້າຂອງແມ່ ແມ່ກະມີລູກຄົນດຽວນີ້ ລູກຕັ້ງໃຈຮຽນເດີ ເພື່ອອະນາຄົດຂອງລູກ. ໂດຍແມ່. ແມ່ບໍ່ຕ້ອງເປັນຫ່ວງເດີ. ດີແລ້ວລູກ. ລູກຈະຕັ້ງໃຈຮຽນ. ດຽວແມ່ໄປກ່ອນໜຶ່ງເດີ ຂຽນໜັງສືນີ້ແຫຼະ. ໂດຍແມ່. ກໍບໍ່ແມ່ນມາມອງຫຍັງ ປະໃຫ້ແມ່ເຮັດຕະຫຼອດເລີຍ ແມ່ກໍທຳ. ລູກ ລູກ. ໂດຍ. ເຂົ້າໄປນອນລູກ. ໄດ້ຈ້າແມ່ ດຽວລູກໄປນອນກ່ອນເດີ. ໂດຍ ໂດຍ ມື້ອື່ນຊິຟ້າວໄປວຽກແດ່. ໄປນອນກ່ອນລະ ບາຍບາຍ. ໂດຍ. ໂອ້ຍ ເຊົ້າແລ້ວບໍ່ນີ້? ເອີ ລືມ ໂອ້ຍ ອີ່ແມ່ບອກໃຫ້ລຸກແຕ່ເຊົ້າ. ເປັນຈັ່ງໃດບາດນີ້? ໂອ້ຍ ເຊົ້າແລ້ວບໍ່ນີ້? ແມ່ກໍຢູ່ໃສນີ້? ໂອ້ຍ ແມ່ສັ່ງນີ້ ໂອ້ຍ ຕຳຈອກຕຳແຈ ໂອ້ຍ ຈະຟ້າວໄປວັດໄປວາເດ້ ມາຊ່ອຍແມ່ໄດ້ບໍ່? ໂດຍແມ່ ຖ້າລູກໄປລ້າງໜ້າລ້າງຕາເດີ ດຽວລູກຊິຟ້າວມາຊ່ອຍ. ສ່ຽວຢູ່ບໍ່? ວ້າຍ ສ່ຽວນີ້ກໍໄດ້ເນາະ ຫາຍໜ້າຫາຍຕາໄປໂດນ. ສ່ຽວ ວ້າຍ ມານັ່ງເຫງົານັ່ງເສົາຫຍັງນີ້? ໄປເບິ່ງໂຊກຊະຕານຳແມ່ໝໍເພິ່ນ. ເຮົາບໍ່ຢາກໄປດອກ ແມ່ເພິ່ນຫ້າມບໍ່ໃຫ້ໄປນະ. ໃຈດີ ແມ່ດ່າເອງ. ໂອ້ຍ ບໍ່ດ່າດອກນາ ເຈົ້າໄປຕົວະແມ່ເຈົ້າວ່າ ເຈົ້ານະໄປຕະຫຼາດນຳຂ້ອຍ. ແມ່ເພິ່ນກໍບໍ່ເຊື່ອ. ໂອ້ຍ ເຊື່ອນະ ໄປບອກຕາມຂ້ອຍເວົ້າຫັ້ນແຫຼະ. ດຽວຖ້າໜ້ອຍໜຶ່ງ. ແມ່ ແມ່ ແມ່ນຫຍັງລະລູກ? ໝູ່ລູກມາຊວນໄປຕະຫຼາດນັດ. ລູກໄປຕະຫຼາດນັດເດີ. ໄດ້ ໄດ້ ໄດ້. ຟ້າວໄປລະຟ້າວກັບເດີລູກເດີ. ຈ້າ. ໂດຍ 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 ໄປກັນເດີ. ຟ້າວມາເດີ ມັນຈະຄ່ຳເດີ. ໄປຕະຫຼາດນັດເດ້. ໂອ້ຍ ເປັນຈັ່ງໃດ ໄດ້ໄປບໍ່? ໂອ້ຍ ໄດ້ໄປ ໄດ້ໄປ. ແລ້ວເຈົ້າເວົ້າກັບແມ່ເຈົ້າວ່າຈັ່ງໃດ? ໂອ້ຍ ເຮົາກໍວ່າທ່ຽວຕະຫຼາດນັດຕົວະ ເອົາແນວອື່ນຈະໄດ້ໄປຫວາ? ໄປ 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 ໄປ. ປ້າ ດຽວປ້າຖືເຄື່ອງກ່ອນ. ນີ້ແຫຼະຄືລົດຂ້ອຍ. ນີ້ຫວາລົດເຈົ້າ? ເອົ້າ ຂຶ້ນມາລະແມ. ຈັບແໜ້ນໆລະ. ຮອດແລ້ວບັດນີ້ເບິ່ງ. ຢູ່ບໍ່ນີ້? ໝໍ ແມ່ໝໍ. ແຕ່ວ່າເນາະ ມັນໃຜນັ້ນ? ຂ້ອຍເອງແມ່ໝໍ. ຂ້ອຍກັບໝູ່ຂ້ອຍຈະມາເບິ່ງລາຍມື. ຈັ່ງໃດໝູ່ຈະເຂົ້າມາ? ນີ້ຕາ ເຂົ້າໄປລະແມ. ໂອ້ຍ ຂ້ອຍຢ້ານນະ. ໂອ້ຍ ເຈົ້າຊິໄປຢ້ານຫຍັງ? ແມ່ໝໍເຂົາບໍ່ເຮັດຫຍັງເຈົ້າດອກ. ເອີໆ ໄປກໍໄດ້. ຖ້ານີ້ແຫຼະ. ເອີ ເຂົ້າໄປໂລດ ເຂົ້າໄປໂລດ. ເຈົ້າມາເບິ່ງໂຊກຊະຕາຂອງເຈົ້າແມ່ນບໍ່? ແມ່ໝໍຮູ້ໄດ້ຈັ່ງໃດ? ສະບາຍດີແມ່ໝໍ. ມື້ນີ້ຈະມາເບິ່ງລາຍນິ້ວມື. ແບມືເຈົ້າມາ. ລາຍມືຄືບໍ່ສັ່ນແທ້ຫວາ? ເນື້ອຄູ່ຂອງເຈົ້າເປັນຄົນທີ່ ຮັ່ງມີ ມີທຸກສິ່ງທຸກຢ່າງ. ແມ່ນແທ້ບໍ່? ມີເງິນມີຄຳ ອີ່ຫຼີບໍ່? ມີລົດຕູ້ ຮະ? ມີຍົນຂີ່ ແລ້ວເຈົ້າຈະໄດ້ສົມຫວັງໃນຄວາມຮັກ. ຄັນຊັ້ນລູກໄປບອກອີ່ແມ່ລູກກ່ອນເດີ. ໂອ້ຍ ແມ່ໝໍສ່ຳນີ້ເດີ ຂອບໃຈຫຼາຍໆ ໄປກ່ອນເດີ. ບາຍບາຍລະ ສ່ຳນີ້ແຫຼະ. ເດີຈ້ະ. ແມ່ໝໍ ມາກ່ອນ. ໄປໂຊກັບເຮືອນ. ເອີ ກັບກໍກັບ ໄປ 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 ດຽວອີ່ແມ່ກູຊິດ່າແຫຼະ. ໂອ້ຍ ກັບ ກັບ ກັບ. ຄວັນ ເບິ່ງນະ ຈັບດີແລ້ວ. ແມ່ ແມ່ ແມ່ໝໍບອກວ່າໂຊກຊະຕາຂອງລູກດີ. ລູກ ຄົນເຮົາຈະຮັ່ງຈະມີນະ ມັນຍ້ອນໂຕເຮົາເອງ. ເຮົາສ້າງ ເຮົາເຮັດເອງ ເຮົາຈຶ່ງເປັນຄົນລວຍຫັ້ນນະ. ບໍ່ຈຳເປັນໃຊ້ມືໃຊ້ຕີນກໍລວຍແລ້ວ. ໂຊກຊະຕານະມັນຊ່ອຍເຮົາໄດ້. ໃຫ້ແມ່ເວົ້າຈັກເທື່ອລູກ. ໝໍເພິ່ນຕົວະລູກຫັ້ນ ລູກຮູ້ບໍ່? ເດ້ແມ່ ກັບໝໍເພິ່ນເວົ້າແບບນັ້ນ. ໂອ້ຍ ລູກ ລູກຢ່າໄປເຊື່ອຫຼາຍແມ່ ເລື່ອງເວົ້າແບບນັ້ນນະ ມັນອາດຈະບໍ່ແມ່ນຈິງ ແລະຊີວິດລູກນະອາດຈະຕ່ຳຕ້ອຍກວ່າທີ່ຄິດໄດ້ລູກ. ພຽງເຮົາອະທິຖານສາທຸ ມັນກໍໄດ້ແລ້ວ. ບໍ່ຈຳເປັນຕ້ອງໄປເຮັດໄປສ້າງມັນດອກ. ເວົ້າຫຼາຍແລ້ວ. ແມ່ນຫຍັງລະແມ່? ລູກເຫັນບໍ່ນີ້? ຊື້ໃຫ້ລູກເດີ. ແທ້ຫວາ? ໂອ້ຍ ງາມເລີຍເດ. ອີ່ພໍ່ໃຈດີເນາະ ຊື້ໃຫ້ເດນີ້ນະ. ເສື້ອຜືນນີ້ນະ ພໍ່ລູກຕັ້ງໃຈຊື້ໃຫ້ເດ້ລູກ. ໂອ້ຍ ໂຕໜຶ່ງ 50,000 ກີບຊື່. 50,000 ກີບ 50,000 ກີບ. ຈະໄປໃສ? ເອົາ ລູກຈະໄປໃສ? ລູກວ່າຈະໄປເຮືອນໝູ່ລູກອີກໜຶ່ງ ແມ່ບໍ່ໃຫ້ໄປ. ເອົາກະເປົາມານີ້ ປ່ອຍ ກະເປົາຫັ້ນນະ ປ່ອຍ ລູກຈະບໍ່ກັບມາແລ້ວ ລູກ ຢ່າໄປ ຢ່າໄປ ລູກໄປແລ້ວແມ່ຈະຢູ່ນຳໃຜ? ປ້າ ໃຜໂທມາ? ຮັລໂຫຼ ໂຊກ ມາຮັບກູແດ່. ໂອ້ຍ ຮັບຢູ່ໃສ? ກໍໜ້າເຮືອນກູນີ້ແຫຼະ. ດຽວຄ່ອຍໄປ. ໂອ້ຍ ອີຕານີ້ກໍໄດ້ ມາຫຍັງຕອນນີ້ວະ? ກຳລັງນອນແຊບໆເລີຍ. ລູກແມ່ ລູກ. ແມ່ຈະຖ້າລູກກັບມາ. ຫຼາ ແລ້ວເລື່ອງມຶງກັບແມ່ມຶງເປັນຈັ່ງໃດ? ໂອ້ຍ ໂຊກ ມັນມີຫຼາຍແນວຫຼາຍເລື່ອງນະ. ໄປແລ້ວ ເຂົ້າໃຈແລ້ວ ບໍ່ເປັນຫຍັງ. ຄືນນີ້ມຶງກໍນອນເຮືອນກູນີ້ແຫຼະ ທາງນີ້ກໍໄດ້ ບໍ່ເປັນຫຍັງ. ໄວ້ມີອາລົມແລ້ວຄ່ອຍເວົ້ານຳກັນກໍໄດ້. ນອນໆ. ຕາ. ຖ້າເປັນເລື່ອງແມ່ມຶງນະ ມຶງກໍກັບໄປຫາແມ່ມຶງຊະ. ກູຢ້ານຈະກັບໄປໂຊກ ກູຢ້ານແມ່ກູໃຫ້ອະໄພ. ຖ້າມຶງຮັກແມ່ມຶງແທ້ ມຶງຕ້ອງກັບໄປ. ໂຊກ ຂອບໃຈເດີໂຊກ ຕໍ່ໄປກັບໄປຄົນເກົ່າ ກໍແຕ່ ຂອບໃຈເດີ. ບໍ່ເປັນຫຍັງຈ້ະ ເປັນຫຍັງ. ໄປ ໄປ ໂຊກ. ຍາມໃດເດ້ເນາະລູກຈະກັບມານະ? ຮອດລູກ. ແມ່ ລູກ ແມ່ ໂອ້ຍ ລູກກັບມາແລ້ວຫວາລູກ? ໂດຍແມ່. ໂອ້ຍ ເບິ່ງໂຕຈ່ອຍໝົດ ລູກກໍສ່ຳນີ້ແຫຼະແມ່. ສ່ຳເກົ່າຢູ່. ໄປ ໄປມ້ຽນເຄື່ອງມ້ຽນຂອງ ໄປ ໄປອາບນ້ຳອາບທ່າ ແລ້ວຟ້າວມາກິນເຂົ້າ ແມ່ຊິແຕ່ງໃຫ້ກິນນີ້. ໄປ ໄປຊັ້ນນະ ໄປ ໄປ ມ້ຽນເຄື່ອງມ້ຽນຂອງລະ.